ທາງເມືອງໄຊທານີໄດ້ມີການຮັບຟັງການເຜີຍແຜ່ລະບຽບການຂອງຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກໍກຳຈັດຂີ້ເຫຍື້ອພາຍໃນນະຄອນຫຼວງວຽງຈັນ ເພື່ອນຳໄປຈັດຕັ້ງປະຕິບັດຜັນຂະຫຍາຍເປັນເອກະພາບກັນໃນທົ່ວເມືອງ. ເພື່ອສ້າງຄວາມຮັບຮູ້ເຂົ້າໃຈເຖິງຈຸດປະສົງ, ລະບຽບການ, ຫຼັກການ, ມາດຕະການ ແລະ ນຳໄປຈັດຕັ້ງປະຕິບັດຜັນຂະຫຍາຍຢ່າງເປັນເອກະພາບໃນທົ່ວສັງຄົມ ໃຫ້ມີປະສິດທິຜົນ ແລະ ຜົນສຳເລັດຕາມເປົ້າໝາຍ. ດັ່ງນັ້ນ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຈຶ່ງໄດ້ລົງເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ໃນວັນທີ 19 ທັນວາ 2025 ຢູ່ທີ່ສະໂມສອນເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ, ທ່ານ ເພັດສົມພອນ ແສນສີ ຮອງປະທານຄະນະກຳມະການປົກຄອງເມືອງໄຊທານີ, ມີຄະນະພັກເມືອງ, ບັນດາຫົວໜ້າຫ້ອງການ, ເລຂາພັກບ້ານ, ບັນດາກຸ່ມບ້ານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນການລົງເຜີຍແຜ່ຄັ້ງນີ້ ໄດ້ໃຫ້ຮູ້ເຖິງຈຸດປະສົງ, ທັງໄດ້ນຳສະເໜີຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ໂດຍຂໍ້ຕົກລົງໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການ ກ່ຽວກັບການເຄື່ອນໄຫວວຽກງານຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ເພື່ອສົ່ງເສີມການບໍລິການເກັບມ້ຽນຂີ້ເຫຍື້ອ ແລະ ເຮັດໃຫ້ຂີ້ເຫຍື້ອກາຍເປັນຊັບພະຍາກອນທີ່ສ້າງມູນຄ່າ, ຫັນເຂົ້າສູ່ລະບົບທີ່ທັນສະໄໝ ແລະ ໄດ້ມາດຕະຖານເຕັກນິກ, ຖືກຫຼັກສຸຂານາໄມ, ແນໃສ່ປົກປັກຮັກສາສິ່ງແວດລ້ອມໃນຕົວເມືອງຕາມນະໂຍບາຍ 6 ສ ຮັບປະກັນໃຫ້ມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ. ເຊິ່ງນິຍາມການຄຸ້ມຄອງຂີ້ເຫຍື້ອ ແມ່ນຫຼັກການໃນການດຳເນີນວຽກງານ ເພື່ອປະຕິບັດຕາມມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາ, ກ່ຽວຂ້ອງກັບການຄຸ້ມຄອງ, ຄວບຄຸມ ແລະ ຈັດການຂີ້ເຫຍື້ອ, ໂດຍເລີ່ມຈາກການຄັດແຍກ, ການເກັບມ້ຽນ, ຂ່ຽນຖ່າຍ ແລະ ການຂົນສົ່ງ, ລວມເຖິງການແປຮູບ ເພື່ອການໃຊ້ປະໂຫຍດຈາກຂີ້ເຫຍື້ອ ແລະ ການກຳຈັດຂີ້ເຫຍື້ອດ້ວຍວິທີການຕ່າງໆ, ໂດຍຄຳນຶງເຖິງຜົນປະໂຫຍດສູງສຸດໃນທາງເສດຖະກິດ, ທັດສະນີຍະພາບ, ສຸຂະພາບ ແລະ ປົກປັກຮັກສາສິ່ງແວດລ້ອມ. ການກຳຈັດຂີ້ເຫຍື້ອແມ່ນວິທີການ, ຂະບວນການໃນການກຳຈັດ ຫຼື ທຳລາຍຂີ້ເຫຍື້ອ ພາຍໃຕ້ການຄຸ້ມຄອງທີ່ຖືກຕ້ອງສອດຄ່ອງຕາມມາດຕະຖານເຕັກນິກ, ຖືກຫຼັກສຸຂານາໄມ, ຮັບປະກັນຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ. ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ປະກອບມີ 40 ມາດຕາ.